ອະດີດການນຳ ແລະ ເຈົ້າເມືອງ ໄດ້ສະແດງຄວາມຮູ້ສຶກພາກພູມໃຈຕໍ່ການນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນວັນຄົບຮອບ 70 ປີແຫ່ງຄວາມຍິ່ງໃຫຍ່, ແຫ່ງໄຊຊະນະ ແລະ ເປັນ 70 ປີແຫ່ງການສ້າງສາພັດທະນາປະເທດຊາດທີ່ມີຜົນສຳເລັດອັນໃຫຍ່ຫຼວງ. ເນື່ອງໃນໂອກາດທີ່ນະຄອນຫຼວງວຽງຈັນຈັດພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ, ສະຫາຍນາງ ບົວລອນ ວົງດາລາແສນ ພະນັກງານບຳນານ ອະດີດເຈົ້າເມືອງຈັນທະບູລີ ໄດ້ສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງພັກວ່າ, ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນພັກປະຊາຊົນປະຕິວັດລາວ ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ເຊິ່ງຄົບຮອບ 70 ປີ. ໃນປີນີ້ເປັນ 70 ປີແຫ່ງຄວາມຍິ່ງໃຫຍ່, 70 ປີແຫ່ງໄຊຊະນະ ແລະ ເປັນ 70 ປີແຫ່ງການສ້າງສາພັດທະນາປະເທດຊາດທີ່ມີຜົນງານອັນໃຫຍ່ຫຼວງ. ວັນທີ 22 ເດືອນ 3 1955 ເປັນວັນສ້າງຕັ້ງພັກປະຊາຊົນປະຕິວັດລາວ, ເປັນສັນຍະລັກຂີດໝາຍຈາກ ເຊິ່ງໄດ້ເຕີບໃຫຍ່ຂະຫຍາຍຕົວແຍກອອກມາຈາກພັກຄອມມູນິດອິນໂດຈີນ. ຊຶ່ງແມ່ນເວລານັ້ນເນາະ ສະມາຊິກພັກເຮົາກໍມີພຽງແຕ່ 25 ສະຫາຍເທົ່ານັ້ນ ທີ່ໄດ້ນຳພາການຕໍ່ສູ້ອັນລະອິດລະອຽວ ແຕ່ເດັດຂາດມີໄຊ. ເວລານັ້ນເນາະ ຖືວ່າແມ່ນເຮົາເຕີບໃຫຍ່ ມີສະມາຊິກພັກນ້ອຍ, ແຕ່ວ່າເວລານັ້ນເພິ່ນໄດ້ຮຽກຮ້ອງທຸກກຳລັງ ເພື່ອລຸກຂຶ້ນຕໍ່ສູ້ຕ້ານກັບຈັກກະພັດຕ່າງດ້າວທີ່ມາຮຸກຮານປະເທດຊາດຂອງພວກເຮົາ. ເຊິ່ງເວລານັ້ນນີ້ຖືວ່າແມ່ນສະມາຊິກພັກເຮົາກໍໄດ້ແຈກຢາຍທັງກຳລັງ ທັງປຸກລະດົມປະຊາຊົນລາວເຮົາເຂົ້າຮ່ວມໃນການປະຕິວັດ. ດັ່ງພວກເຮົາຮັບຮູ້ແລ້ວວ່າ ຈັກກະພັດຕ່າງດ້າວມາຮຸກຮານປະເທດຊາດຂອງພວກເຮົານັ້ນ ກຳລັງເຂົາກໍຫຼາຍ, ອາວຸດກໍທັນສະໄໝ, ແຕ່ລາວເຮົານີ້ນະເນາະ ຖືວ່າອາວຸດກໍລ້າສະໄໝ, ແຕ່ວ່າຄວາມແຂງແກ່ນທາງດ້ານແນວຄິດຈິດໃຈຂອງພັກ, ຄວາມສະຫຼາດສ່ອງໃສ, ຄວາມດຸໝັ່ນ, ຄວາມໝາດຫານຂອງພັກເຮົາ, ອັນນີ້ແມ່ນຫົວຄິດວິທີສ້າງທີ່ລະອຽດອ່ອນຂອງພັກເຮົາ ໄດ້ນຳພາຕໍ່ສູ້ຍາດເອົາໄຊຊະນະແຕ່ລະໄລຍະມາສູ່ປະເທດຊາດເຮົາ. ອັນນີ້ຜ່ານພາຍຸລົມແດງມາຈົນເຖິງ 1975 ພັກເຮົາໄດ້ນຳພາເພື່ອປົດປ່ອຍປະເທດຊາດ ຍາດເອົາເອກະລາດມາໄດ້ ແລະ ປະກາດປະເທດເຮົາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງຖາວອນ. ແລະ ໃນມື້ນີ້ເອງທີ່ວ່ານະຄອນຫຼວງວຽງຈັນໄດ້ຈັດພິທີເພື່ອປະດັບຫຼຽນໄຊເນາະ ຫຼຽນອັນນາກາ 70 ປີອັນນີ້ ໃຫ້ແກ່ບັນດາທ່ານອະດີດການນຳຂອງນະຄອນຫຼວງວຽງຈັນ. ອັນນີ້ກໍເປັນກຽດສັກສີອັນໜຶ່ງ ເປັນສັນຍະລັກອັນໜຶ່ງ ເຮັດໃຫ້ພະນັກງານຂອງພວກເຮົາ ອະດີດຄະນະພັກໃນລຸ້ນກ່ອນ ມີຄວາມພາກພູມໃຈ ເຊິ່ງວ່າຫາສິ່ງໃດປຽບບໍ່ໄດ້. ມັນເປັນການຈາລຶກຄຸນງາມຄວາມດີຂອງຄະນະພັກໃນເມື່ອກ່ອນ. ມີຄະນະພັກທີ່ໄດ້ສືບຕໍ່ ໄດ້ສະຫຼະຊີວິດ ເລືອດເນື້ອ ສະຕິປັນຍາ ເຫື່ອແຮງໃນເມື່ອກ່ອນ ເພື່ອພັດທະນາມາ ເຮົາຈຶ່ງມີໃນມື້ນີ້ເນາະ. ອັນນີ້ແມ່ນສິ່ງທີ່ພາກພູມໃຈ ແລະ ເຫັນບັນດາທ່ານອະດີດການນຳຜູ້ອາວຸໂສເພິ່ນກໍມາ, ອັນນີ້ຖືວ່າເປັນກຳລັງແຮງອັນໜຶ່ງໃຫ້ເພິ່ນມີພະລັງສືບຕໍ່ລູກຫຼານປະກອບສ່ວນນຳພັກນຳລັດໃນຕໍ່ໄປ. ລຸ້ນລູກຜູ້ສືບຕໍ່ກໍມີກຳລັງແຮງໃນການປະຕິບັດໜ້າທີ່ວຽກງານ. ເຫັນວ່າພັກເພິ່ນມີອັນນາ ຄວາມເອົາໃຈໃສ່ຕໍ່ຜູ້ກ່ອນ ແລະ ຜູ້ຕາມຫຼັງກໍມີກຳລັງແຮງໃນການບຸກບືນເພື່ອປະກອບສ່ວນວຽກງານ ເພື່ອສືບຕໍ່ພາລະກິດອັນໜັກໜ່ວງ ແລະ ກະໜ້າທີ່ອັນສຳຄັນຂອງພັກເຮົາໃນຕໍ່ໄປ. ເນື່ອງໃນໂອກາດ 70 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ, ສະຫາຍນາງ ວິໄລວອນ ຈັນທະລາຕີ ເລຂາພັກເມືອງ ເຈົ້າເມືອງໄຊເສດຖາ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຮູ້ບຸນຄຸນຕໍ່ພັກປະຊາຊົນປະຕິວັດລາວ ແລະ ຜູ້ນຳພັກລັດທີ່ໄດ້ເອົາໃຈໃສ່ນຳພາ ເຮັດໃຫ້ປະເທດຊາດຂອງພວກເຮົາໄດ້ຮັບການພັດທະນາ ແລະ ດີຂຶ້ນເປັນກ້າວໆຕະຫຼອດມາ. ໃນຕະຫຼອດໄລຍະ 70 ປີຜ່ານມາ, ຄະນະພັກອົງການປົກຄອງເມືອງໄຊເສດຖາ ກໍໄດ້ເປັນເຈົ້າການປະກອບສ່ວນໃນການພັດທະນາສ້າງສາບູລະນະປະເທດຊາດບ້ານເມືອງ, ໂດຍສະເພາະກໍແມ່ນຢູ່ໃນທົ່ວຂົງເຂດອົງຄະນະພັກເມືອງໄຊເສດຖາຂອງພວກເຮົາ, ຊຶ່ງພວກເຮົາໄດ້ປະກອບສ່ວນເຂົ້າໃນວຽກງານດ້ານຕ່າງໆ ເປັນຕົ້ນແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານກໍ່ສ້າງປັບປຸງປົວແປງພັກ ແລະ ຂະຫຍາຍພັກໃຫ້ມີບາດກ້າວເຕີບໃຫຍ່ຂະຫຍາຍຕົວ, ວຽກງານພັດທະນາເສດຖະກິດສັງຄົມ ແລະ ຕະຫຼອດເຖິງການພົວພັນຮ່ວມມືທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ຄະນະພັກອົງການປົກຄອງເມືອງໄຊເສດຖາພວກເຮົາໄດ້ຮັບການພັດທະນາດີຂຶ້ນເປັນກ້າວໆຕະຫຼອດມາ. ເນື່ອງໃນໂອກາດວັນສ້າງຕັ້ງຄົບຮອບ 70 ປີ, ຂ້າພະເຈົ້າໃນນາມຕາງໜ້າຄະນະພັກອົງການປົກຄອງເມືອງໄຊເສດຖາ ຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ຮູ້ບຸນຄຸນຕໍ່ພັກປະຊາຊົນປະຕິວັດລາວ ແລະ ຜູ້ນຳພັກລັດທີ່ໄດ້ເອົາໃຈໃສ່ນຳພາເຮັດໃຫ້ປະເທດຊາດຂອງພວກເຮົາໄດ້ຮັບການພັດທະນາ ແລະ ດີຂຶ້ນເປັນກ້າວໆຕະຫຼອດມາ. ສະ ສະແດງອອກໃຫ້ປະເທດຊາດຂອງພວກເຮົາໄດ້ມີການພັດທະນາທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ການດຳລົງຊີວິດຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ ແລະ ມີຄວາມຢູ່ດີກິນດີໃນຕະຫຼອດໄລຍະເປັນແຕ່ລະຄັ້ງຜ່ານມາ. ນອກຈາກນີ້, ສະຫາຍ ຄຳມູນ ຕຽງທະລາດ ເລຂາພັກເມືອງ ເຈົ້າເມືອງປາກງື່ມ ກໍໄດ້ກ່າວບາງທັດສະນະຕໍ່ວັນສ້າງຕັ້ງພັກວ່າ, ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຫຼາຍ ທີ່ເຫັນໄດ້ຜົນງານ ແລະ ໄຊຊະນະທີ່ພັກເຮົາໄດ້ນຳພາຊີ້ນຳ ເລີ່ມແຕ່ສະໄໝຕໍ່ສູ້ກູ້ຊາດ ຈົນຮອດສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນນາມຕາງໜ້າໃຫ້ພໍ່ແມ່ປະຊາຊົນຊາວເມືອງປາກງື່ມເນາະ, ເວົ້າລວມ ເວົ້າສະເພາະກໍແມ່ນໃນນາມສ່ວນຕົວຂ້າພະເຈົ້າກໍຄືວ່າມີຄວາມຮູ້ສຶກພາກພູມໃຈຫຼາຍ ທີ່ເຫັນໄດ້ຜົນງານ ແລະ ໄຊຊະນະທີ່ພັກພວກເຮົາໄດ້ຊີ້ນຳນຳພາ ເລີ່ມແຕ່ສະໄໝຕໍ່ສູ້ກູ້ຊາດ ຈົນມາຮອດສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດນີ້ເນາະ, ເຫັນໄດ້ວ່າພັກພວກເຮົາປຽບເໝືອນທວນໄຟ ປຽບເໝືອນແສງສະຫວ່າງເນາະ, ອັນເຍືອງທາງໃຫ້ແກ່ພວກເຮົາທີ່ເປັນລູກເປັນຫຼານໄດ້ສືບທອດເນາະ. ຍ້ອນຫຍັງ? ຍ້ອນວ່າພັກເປັນຜູ້ຊີ້ນຳ, ພັກເປັນຜູ້ນຳພາເນາະ ໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ແລະ ເປັນຜູ້ຄົ້ນຄວ້າ ເພື່ອກອບກູ້ເອົາປະເທດຊາດຈາກກຳມື ກໍຄືຫຼຸດພົ້ນອອກຈາກແອບຄອບຄອງຂອງພວກຈັກກະພັດຕ່າງດ້າວ ຈົນເຮັດໃຫ້ພໍ່ແມ່ປະຊາຊົນ ກໍຄືຊາວລາວທົ່ວຊາດເນາະ ພວກເຮົາຈົນໄດ້ຮັບໄຊຊະນະ ແລະ ກໍຈົນໄດ້ມີການຢູ່ເຢັນເປັນສຸກເນາະ ເທົ່າທຸກມື້ນີ້.